ສອງເຕົາເດ້ມື້ນີ້. ອັນ ອ້າຍປິ່ນແກ້ວມາຢາມ. ອັນ ອຳອູອາບນ້ຳຫວາ? ນອນ. ໂອ້ ເອົາໄປວ່າຕື່ນລະ. ອັນນີ້ກໍແມ່ນອັນຫຼານໃພ້ບໍ່ຜູ້ນີ້ນະ ແມ່ນບໍ່? ອັນບ້ານຢູ່ໃສກໍ ບ້ານຢູ່ຊຽງຂວາງຫວາ? ໂອ້ ຜູ້ສາວຊຽງຂວາງ ທັງງາມທັງເກັ່ງ. ໄດ້ຜູ້ນີ້ຕິຄວາມຝັນນະ ໂອ້ ແມ່ນຫວາ? ນີ້ຫຼານໃພ້ຕິ? ເອົ້າ ບໍ່ຮູ້ຈັ່ງໃດ? ເປັນແມ່ອັນນີ້ນະ. ໂອ້ ແມ່ເຖົ້າ. ອັນເປັນລຸ້ນເອື້ອຍຫວາ? ລຸ້ນເອື້ອຍໂອ້ຫວາ? ເອື້ອຍປີໜຶ່ງ. ໂອ້ ເອື້ອຍປີດຽວຊື່ໆ ຄືເອື້ອຍກັບໄອ້ໂຕ້ນຄືກັນ ເອື້ອຍກໍເປັນເອື້ອຍປີໜຶ່ງ. ວຽງ ນີ້ຢູ່ເຄືດຽວເຂົາ ບ້ານກາຍບ້ານກູໄປອີກ ສາມຊັ້ນ ບ້ານວຽງກັບໝູ່ ກາຍບ້ານພໍ່ໂບໄປອີກ ກາຍບ້ານພໍ່ໂບ ກາຍບ້ານພໍ່ໂບນະ ໝົດບ້ານເຂົານັ້ນ ບ້ານກູກ່ອນ. ເອີ ນ້ຳໜັກຈ່ອຍໂພດ. ເອີ ຮອດບ້ານນັ້ນ ອັນນ່າ. ສະບາຍດີ ສະບາຍດີຕອນຄ່ຳເດີທຸກຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງຕິກສາວລາວລ່ອງຊານ. ມາເຈີກັບຕິກອີກແລ້ວເນາະ. ມື້ນີ້ກໍໄດ້ມາກິນເຂົ້າເຢັນ ຫຼືວ່າກິນເຂົ້າແລງຢູ່ເຮືອນບ່າວຕັນເນາະ, ເພາະວ່າມື້ນີ້ແມ່ນລູກຊາຍກົກເພິ່ນມາແຕ່ປາກຊັນເນາະ. ອັນເພາະວ່າເຂົາເຈົ້າໄປເຮັດວຽກຢູ່ປາກຊັນຫັ້ນນະ, ມາລະອັນມາແວ່ຢູ່ອັນ ມາແວ່ບ້ານ. ແຕ່ປາກຊັນມາບ້ານນີ້ກໍບໍ່ຄ່ອຍໄກ ບໍ່ໄດ້ໄກຫຼາຍເນາະ, ປະມານ ເບິ່ງ ແຕ່ປາກຊັນມາແຖວທາງເຂົ້າບ້ານຫັ້ນກໍປະມານຊົ່ວໂມງໜຶ່ງ ຫຼືອາດຈະບໍ່ຮອດເນາະ, ປະມານຊົ່ວໂມງນີ້ແຫຼະ. ແລ້ວຈາກທາງເຂົ້າບ້ານກໍຄືທ່າບົກປາໄລ່ຫັ້ນ ເຂົ້າມາໃນບ້ານນີ້ກໍປະມານຊົ່ວໂມງປາຍຫາ 2 ຊົ່ວໂມງ ປະມານນີ້ລະເນາະ. ອັນກະດົນໆໃຫ້ບ່າວຕັນໄປຮັບມາແຕ່ປາກຊັນ, ເພິ່ນເອົາຜູ້ສາວມາພ້ອມ ເພິ່ນເອົາລູກໃພ້ມາຕ້ອນແມ່ກັບພໍ່. ດຽວຈັກໜ້ອຍຊິໄປຖ່າຍກັນໃຫ້ເບິ່ງເດີ, ເປັນອ້າຍຂອງນ້ອງປິ່ນແກ້ວເນາະ. ອັນບ່າວຕັນຈະມີຢູ່ສອງຄົນ ມີລູກຢູ່ສອງຄົນ, ລູກກົກເປັນຜູ້ຊາຍ ລູກຫຼ້າກໍຄືນ້ອງປິ່ນແກ້ວເປັນຜູ້ຍິງເນາະ. ອັນນີ້ກໍແມ່ນເອັມ ແມ່ນເຜີ ແມ່ນເຜີກະ ແມ່ນເຜີນີ້ ເອັມ. ຄືແມ່ຕູ້ອັນນີ້ກໍ ເພາະວ່າແມ່ຕູ້ເກີດຫຍັງ ເອີ ອັນເພິ່ນ ອັນແບບເຂົາເອົາລົງເຟສຈັ່ງຊີ້ກໍ ອັນນີ້ກໍເປັນອັນ ອາຈານສີມອນ ເພິ່ນອັນເອົາລົງເຟສຈັ່ງຊີ້ລະ ເພິ່ນວ່າເຂົາບໍ່ຄົນຈັກມື້ ເອີ ແບບຜູ້ເຖົ້ານະ ເພິ່ນເບິ່ງແບບເຂົາເຈົ້າເວົ້ານະ ເອີ ວ່າລົມກັນໝົດມື້ຊີ້ລະ ຜູ້ຊາຍ ລົມໝົດມື້. ອັນນີ້ແມ່ນແຍງກ້ອງໄປແລ້ວແມ່ນຜູ້ເດີ ເພິ່ນວ່ານະ ບໍ່ຮູ້ວ່າແມ່ນຜູ້ເດີ. ອັນນີ້ເປັນໝູ່ຂອງອັນແມ່ນ້ອງປິ່ນແກ້ວເນາະ. ດຽວຈັກໜ້ອຍໄປຖ່າຍອັນນັ້ນໃຫ້ເບິ່ງ. ຕອນນີ້ເຮົານັ່ງຂາຍເລກຢູ່ ຍັງບໍ່ທັນໄດ້ປິດເລກເທື່ອ. ມື້ນີ້ ອັນວັນທີ 8 ນີ້ເປັນວັນແມ່ຍິງເດ້ທຸກຄົນ, ວັນແມ່ຍິງສາກົນເນາະ ຫຼືວ່າວັນແມ່. ທາງໂຮງຮຽນ ທາງອີ່ຫຍັງເຂົາເຈົ້າກະຈັດງານກິນລ້ຽງສະເຫຼີມສະຫຼອງ ແລ້ວກະຈັດອັນກິດຈະກຳຕ່າງໆເນາະ. ອັນນັ້ນ ອັນແມ່ນ້ອງປິ່ນແກ້ວກໍໄປເຕະບານແມ່ຍິງມາ. ສ່ວນນ້ອງສາວມື້ນີ້ກໍບໍ່ໄດ້ມາຂາຍເລກເລີຍ ອັນໄປງານຢູ່ໂຮງຮຽນເດ້ ເພາະວ່າຢູ່ໂຮງຮຽນເຂົາເຈົ້າຈັດງານກິນລ້ຽງຫັ້ນນະ. ມີແຕ່ຕິກໄດ້ມາຂາຍແຖວນີ້. ຢູ່ໃສເຂົາເຈົ້າກໍກິນໝົດນະແຖວນີ້ນະ. ເອົາເລກຫວາ? ເພິ່ນມາສ່ຽງເລກອີກແລ້ວ. ມື້ກີ້ນີ້ຊື້ໄປແລ້ວເດ້. ມື້ອື່ນນີ້ກໍເປັນບຸນບ້ານຂອນວັດແລ້ວເດ້ທຸກຄົນ. ວັນທີ 7 ທີ 8 ເນາະ. ເປັນວັນແມ່ຍິງ. ອີກບໍ່ຈັກມື້ກໍຈະຮອດວັນເກີດຕິກແລ້ວ. ໂອ້ ເຖົ້າອີກປີໜຶ່ງແລ້ວທຸກຄົນ. ເຖົ້າໄປໜ້າອີກປີໜຶ່ງລະ. ວັນທີ 13 ເນາະ ຕິກເກີດວັນທີ 13 ເດືອນ 3. ອັນນີ້ວັນທີ 6 ແລ້ວ ໃກ້ຈະຮອດແລ້ວ. ເຖົ້າອີກລະ ເຖົ້າຕື່ມອີກປີໜຶ່ງ. ໃຫ້ເອັມອວຍພອນໃຫ້. ຫຼືວ່າຮອດມື້ກ່ອນເນາະ. ເອັມ ອັນໃກ້ຊິຮອດວັນເກີດເຮົາແລ້ວເດ້. ວັນທີ 13. ຍັງກີ່ມື້? ອັນອີກອາທິດໜ້າ ອີກຈັກມື້? ອີກເຈັດມື້. ອາທິດໜ້າຫົກມື້ ເຈັດມື້ ເຈັດມື້. ອວຍພອນ ອວຍພອນເດີແມ່ເອັມ. ໃຫ້ເອັມອວຍພອນວັນເກີດໃຫ້. ອວຍພອນວັນເກີດເທີແດ່ ອວຍພອນລ່ວງໜ້າ ວ່າຊິໄດ້ຖືກເລກ. ໃຫ້ເອັມຫັ້ນນະ ອວຍພອນວັນເກີດເທີແດ່. ກັນຜູ້ເອັມ ອວຍພອນວັນເກີດນະ. ເອົາ ໃຫ້ພອນວັນເກີດຫັ້ນນະ. ເຂົ້າໃຈ ບໍ່ເຂົ້າໃຈ. ເອົາ ກໍຄືວ່າມັດແຂນອ້າຂວັນຫັ້ນນະ ອວຍພອນຫັ້ນນະ. ເອີ ຮູ້ແລ້ວກັນ ຮູ້ອາ ເອົາ ຫາແມ່ນັ້ນ. ເອົາ ອວຍພອນໃຫ້ເຮົາຕອນນີ້ນະ ອວຍພອນລ່ວງໜ້ານະ. ບາງເທື່ອໄດ້ຖືກເລກມື້ແລງເດ້ ໃຫ້ຖືກເລກມື້ແລງ. ພໍດີວັນເກີດອັນຕິກເນາະ ຖືກກັບບຸນບ້ານໂພນມ່ວງເລີຍ ບຸນບ້ານເອື້ອຍອູ່. ອັນວັນທີ 13 ມັນມື້ເຂົາເຈົ້າກິນເນາະ ມື້ຮັບແຂກ ແລ້ວມື້ວັນທີ 14 ແມ່ນອັນ ເຂົາເຈົ້າຈຸດບັ້ງໄຟວ່າຊັ້ນ. ບຸນບ້ານເອື້ອຍອູ່ຫັ້ນມີບຸນບັ້ງໄຟເດ້ ແຫ່ບັ້ງໄຟນີ້ ໂອ້ ມ່ວນເລີຍ. ແຕ່ວ່າຕິກຫັ້ນບໍ່ເຄີຍແຫ່ຢູ່ອັນບຸນບ້ານໂພນມ່ວງຈັກເທື່ອ. ບຸນບ້ານເຮົາແຕ່ກີ້ກໍມີນະ ເປັນບຸນບັ້ງໄຟ ແຕ່ວ່າດຽວນີ້ບໍ່ມີລະ. ເຄີຍແຫ່ແຕ່ຕອນຍັງນ້ອຍລະ ນຳພໍ່ນຳແມ່. ດຽວກົດເລກໃຫ້ເອັມກ່ອນ ດຽວຈະຮອດໂມງປິດ. ບອກໃຫ້ເອັມອວຍພອນ ເອັມກໍບໍ່ຮູ້ອວຍພອນ ບໍ່ເຂົ້າໃຈ. ໂອ້ ຊິຖືກ ຮູ້ອາ ໂອ້ ຮູ້ອາ. ເອົ້າ ກໍອວຍພອນໃຫ້ຖືກເລກນີ້ເດ້. ບໍ່ຮູ້. ເອົາ ດຽວກົດເລກໃຫ້ເຊົາກ່ອນ. ເອົາເລກໃດກໍເອັມ? ມັນຄືເບື່ອ 20000 ໂຕໜຶ່ງ ໂຕໜຶ່ງ 20000 ບໍ່ວ່າ ເອັມຈະເອົາໂຕ 5000 ບໍ່ ເອີ ເອົາໂຕຫ້າຫວາ ເອົາໂຕ 20 ຫວາ. ດຽວກົດເລກກ່ອນເດີ ເພາະມີລູກຄ້າແຊັດມາຊື້ເລກ. ມາ ບັດນີ້ປິດເລກແລ້ວ ເຮົາກໍຊິມາລົງມື. ປ້າ ຮະ ບໍ່ມີໃຜນັ່ງ ມາແມ. ເອີ ເດ້ ປ້າ ສອງເຕົາເດ້ມື້ນີ້. ອັນ ເອົາກິນແກ້ວມາຢາມເລີຍ. ອັນ ອຳປູອາບນ້ຳຫວາ? ໂອ້ ອາບໄປແລ້ວ ມາຕື່ນລະ. ຕື່ນແລ້ວ. ຫຼັບແທ້ ຄັນເຮັດວຽກກາງຄືນເດ້. ມີກິນນຳກັນຫຼາຍຄົນເລີຍ. ອັນນີ້ກໍແມ່ນອັນຫຼານໃພ້ບໍ່ຜູ້ນີ້ນະ ແມ່ນບໍ່? ອັນບ້ານຢູ່ໃສກໍ ບ້ານຢູ່ຊຽງຂວາງຫວາ? ໂອ້ ຜູ້ສາວຊຽງຂວາງ ທັງງາມທັງເກັ່ງ. ແມ່ກໍຢູ່ຊຽງຂວາງນີ້ ວຽງກໍຢູ່ຊຽງຂວາງ. ອັນນີ້ຢູ່ບ້ານ ບ້ານເມືອງຄຳນີ້. ອ້າວ ບ້ານດຽວກັນຫວາ? ອໍ ຢູ່ບ້ານດຽວ ເອີ ບາງຫວາ? ຢູ່ເມືອງດຽວ. ເອີ ແຕ່ວ່າມີແຕ່ໄທຊຽງຂວາງເນາະ. ແມ່ນ ມີແຕ່ໄທຊຽງຂວາງ ມີແຕ່ໄທເໜືອ. ອັນນີ້ກໍຢູ່ບ້ານ ອັນນັ້ນຢູ່ບ້ານເດີ ບ້ານລາວໂພນທອງຫັ້ນຫວາ? ບ້ານລາວທາງມາເມືອງ ອັນ ໂພນສະຫວັນພີ້ຫວາ? ບ້ານເປີບນະລຸງ. ເອີ ແຫຼະ ກໍຈະວ່າ ເກືອບບ້ານເມືອງຫັ້ນນະ. ເອີ ເຄີຍໄປແຕ່ເທື່ອດຽວ ຊຽງຂວາງ. ອັນໃດ ເອັມກໍຍັງຈື່ຫວາ? ເອັມກໍຍັງຈື່ວ່າຢູ່ຊຽງຂວາງ ຍັງຈື່ຢູ່ວ່າຢູ່ຊຽງຂວາງ ຈື່ຢູ່. ເຮົາບອກເພິ່ນອວຍພອນອັນວັນເກີດລ່ວງໜ້າ ບໍ່ຮູ້ເອດອາ ເພິ່ນວ່າ ເອີ ປັດໄຈອາຄືແມ່ຊະວ່າ. ມື້ໃດວະ? ວັນທີ 13 ນີ້ ນີ້ມາ ນີ້ ນີ້ວະ ເອີ ສາວຊຽງຂວາງ ທັງງາມທັງເກັ່ງ ກິນເບຍເກັ່ງເນາະ. ເບຍເກັ່ງ. ມາເດີທຸກຄົນ ກິນເຂົ້າແລງນຳກັນເດີ. ມື້ນີ້ກິນດາດ ຊີ້ນດາດ ໝູກະທະ. ປິ່ນເດ ປິ່ນແກ້ວເດ. ອີ່ມແລ້ວຫວາທາງນັ້ນ? ໄປນັ່ງແຈພຸ້ນເອົາຊະ. ດຽວຊິໄປນັ່ງແຈພຸ້ນ. ອ່ະ ປຸງແຈ່ວກ່ອນ. ນີ້ກໍຄືແຈ່ວສຸກີ້ ແຈ່ວຖົ່ວ. ເຮົາຈະໃສ່ອັນໝາກເຜັດ ກະທຽມ ໝາກນາວນີ້. ອ້າວ ໝາກນາວ ສູ້ຊີວິດ. ໂອ້ຍ ມັນຊິຫຼັບງ່າຍອະ. ໂອ້ ຫຼັບພ້ອມຫຼັບຕາຊິມັນຍາກເດ. ມັນຫາກໍຈັກໂມງນີ້? 7 ໂມງນອນປາຕີບ ສຳເລັດ. ນອນຍາກເດ້ຫັ້ນນະ ນອນຍາກ. ເບິດມື້ບໍ່ໄດ້ເຮັດຫຍັງ ປ່ຽນກັນເອົາແຕ່ບັກອັນນີ້ແຫຼະ. ແຕ່ມັນບໍ່ໄຫ້ ຍັງບໍ່ເຖິງຍາມມັນໄຫ້ເດ້. ເອີ ໄຂ່ອັນນັ້ນ ໃສ່ນ້ຳປານິດໜຶ່ງ. ເອີ ເອົາແຈ່ວນັ້ນຕັກມາໜ້ອຍໜຶ່ງ ປົນກັນໄວ້ ມັນຄືແລ້ວນະນີ້ນະເນາະ. ເອີ ປົນກັນ. ໂຕນີ້ຈະເປັນແຈ່ວອັນສຳເລັດຮູບ ຈະເປັນຕຸກແບບນັ້ນ. ອັນນີ້ເປັນແຈ່ວຖົງ ແມ່ນ ໂຕນີ້ແຊບ. ໂຕເຂັ້ມຂຸ້ນດີ. ແມ່ມັນເຮັດຖືກໃຈມັນ ມັນເຮັດຖືກໃຈ. ອີ່ພໍ່ກິນຫຍັງແມ່ຢູ່ເຮືອນ? ກິນປາ. ປາ ປາອີກແລ້ວ. ຜັດກັບແຈ່ວ. ຍົກເລີຍ. ປົກກະຕິເຫັນເຂົາເຈົ້າໄປຫາປາແລ້ວບໍ່ມັກ ບໍ່ຄ່ອຍກິນປາເດ້ ອີ່ພໍ່ນີ້ມັກກິນປາອີກເດ້. ກິນຊີ້ນບໍ່ໄດ້ ກິນປາ. ອັນນີ້ກໍແມ່ນທ້າວຄຳໂອ ລູກຊາຍກົກຂອງອັນບ່າວຕັນເນາະ ເປັນອ້າຍຂອງນ້ອງປິນແກ້ວ. ແກ້ວເຄີຍໄປເກັບຫອຍນຳເອື້ອຍລະໃດ໋. ເອີ ພໍດີເອື້ອຍປິດກ້ອງແລ້ວມັນພະລາດຕົກຄັນນາ ບໍ່ທັນຖ່າຍ ເປື້ອນເບິດ. ມາເດີກິນຊີ້ນດາດ. ມາເດີກິນຊີ້ນດາດນຳບ່າວໂອ. ອັນນີ້ເພິ່ນໄປຮຽນເຮັດດີເຈ ເປັນແລ້ວແມ່ນບໍ່ໂອ? ເປັນດີເຈແຕ່ງ. ດີເຈແຕ່ງ ຮັບງານລະຕິ? ໄດ້ຮັບງານແລ້ວຫວາ? ຮັບແລ້ວ. ຮັບແລ້ວເນາະ. ອັນ ໄປເປີດຢູ່ໃສເກາະ ລ່າສຸດນີ້ນະ? ຢູ່ປາກຊັນເນາະ. ເດືອນ 3 ເດືອນ 3 ເອົາ ເດືອນນີ້ເດ ທ້າຍເດືອນຫັ້ນນະ. ເອີ ບັດນີ້ຊິໄປສາມຫຼ່ຽມ. ໄປສາມຫຼ່ຽມ ໄປເປີດຢູ່ພຸ້ນຫວາ? ແມ່ນ. ເອີ ໄປພຸ້ນກະດີແລ້ວ ໄດ້ໄປຫຼາຍບ່ອນແລ້ວ ເປັນດີເຈຄອນ ຈ້າງຢູ່ໃສກະຊິໄດ້ໄປແຫຼະ ທາງໄດ້ເງິນດີ. ຈ້າງແລ້ວກໍໄປໂລດແຫຼະ ໂອ້ເນາະ. ແຕ່ກີ້ນີ້ເພິ່ນອັນ ເພິ່ນເປັນອິນຟູ ເຮັດວຽກກັບພໍ່ຄ້າຫຼໍ່ ພໍ່ຄ້າຫຼໍ່ບອກຕໍ່ ແລ້ວໄດ້ອອກ ອອກແລ້ວອັນ ມາເຮັດ ບໍ່ ກຳທັບອີເວັນມັນ ເປັນດີເຈ ຕາມຫາຄວາມຝັນນະ. ໄດ້ຜູ້ນີ້ຕິຄວາມຝັນນະໂອ ແມ່ນຫວາ? ນີ້ຫຼານໃຜຕິ? ເອົ້າ ບໍ່ຮູ້ຈັ່ງໃດ? ເປັນແມ່ອັນນີ້ນະ. ໂອ້ ແມ່ເຖົ້າ ອັນເປັນລຸ້ນເອື້ອຍຫວາ? ລຸ້ນເອື້ອຍໂອຫວາ? ເອື້ອຍປີໜຶ່ງ. ໂອ້ ເອື້ອຍປີດຽວຊື່ໆ ຄືເອື້ອຍກັບໄອ້ໂຕ້ນຄືກັນ ແລ້ວກໍເປັນເອື້ອຍປີໜຶ່ງ. ຕຽມຕົວເລກວ່າຊິເດີ. ເຖົ້າວ່າຊັ້ນອີບ້າ. ຊິໄປເຖົ້າເນາະ ຄຳນີ້ຊື່. ໂອກໍເຖົ້າຄືກັນ. ໂອໄດ້ຈັກປີກະໂອ? 20 ປີ. ໂອ້ ຫາກະ 20 ອັນນີ້ 21 ແມ່ນບໍ່? ເອີ ນັ້ນ 21 ອັນນີ້ 21. ອ້າວ 23 ແລ້ວ. ຂ້ອຍກໍຍັງເປັນນ້ອງເພິ່ນຢູ່ເດ້. ພວກກູກໍຍັງເປັນນ້ອງ. ເອີ ຊິເຂົ້າ 30 ແລ້ວ. ໂອ້ ເອົາຄົບຄົນຢູ່ບໍ່? ເອົາ ເອົາ ຊິເຢັນແລ້ວບັດນີ້. ສະຫຼອງວັນແມ່ຍິງ ຊະນະວ່າເຕະບານ. ຊະນະ. ວ້າ ຊະນະຍ້ອນເອື້ອຍບາງຕິນີ້. ວ້າ ກອງໜ້າອີກວ່າຕິ. ກໍແມ່ນກໍກອງໜ້າ. ແພ້ຫວາ? ເຕະກັບຜູ້ໃດ? ມັນຕຽມແລ່ນໄວເດ້ ເຕະກັບແມ່ຍິງເມືອງ. ເຕະກັບແມ່ຍິງເມືອງ. ບໍ່ໄດ້ເຕະດົນນີ້ນະ ແມ່ນເຈັບ ເຈັບຂາສຸດເນາະ ປວດຕົ້ນໂຕສຸດ. ຄັນໄດ້ ຫັ້ນແຫຼະ ຄັນໄດ້ເຕະຕະຫຼອດນີ້ ເອີ ບໍ່ເປັນເດີ. ບຸນບ້ານນີ້ຈະເປັນແນວໃດເນາະ? ອ້າວ ບຸນບ້ານນີ້ກໍໄດ້ເຕະຫວາ? ບໍ່ ອັນ ເອົາ ເຈັບຂາ ເພິ່ນຊິຮັບແຂກບຸນບ້ານ. ເອີ ເຈັບດອກ ເຈັບ ເລີ່ມລະ ໄປໄດ້ລະບັດນີ້. ເອົາ ເຈັບລະ ມື້ແລງກໍໄປລຳວົງ ແລ້ວກໍເຊົາ. ເອົາ ພໍ່ໂອຊິງຢູ່ລຳວົງ. ພໍ່ໂບເລີ່ມຢາກຮູ້ ໂບຢູ່ກັບບຸນບ້ານຕິໂອ? ແມ່ນ. ເອີ ພໍດີເລີຍ. ຢ້ານແຕ່ວ່າເຮົາຮັບແຂກ ເອີ ໂອ້ ອັນ ວົງດົນຕີດຽວນີ້ເຂົາ ອັນ ມີດີເຈລະກໍ ແຕ່ລະວົງນະ. ຮະ? ດຽວກ່ອນ ເຮີ້ຍ ຮ້ານເຂົ້າຕົ້ມນັ້ນແຫຼະແລ້ວ. ຈັກ ບໍ່ແມ່ນຕິ ດີເຈນຳວົງດົນຕີເຂົາກໍ. ເອີ ຈຸກເອົາໃຫ້ນ້ອງ. ດຽວນີ້ວົງດົນຕີເຂົາກໍຮັບດີເຈ ມີດີເຈພ້ອມ ມີນັກຮ້ອງ ມີດີເຈ ມືເບສ ມືກອງ. ອີນິດ ມາ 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 ອີນິດ. ເອີ ອີເດີເມົາເດ້ ຖ້າຜົວມາແຕ່ການ. ໂອ້ 10 ໂມງມັນຖ່າຍມາເລີຍ. ເປັນກະເປົາ ເອົາ ຝົນບໍ່ຕົກຄືໄປການ ຕົກມື້ຄືນນີ້. ການເກືອເທົ່າ ການຍິງໜູເນາະ. ເອີ ໄປການໜູ ໄປຍິງໜູ ໜູຫວາຍ. ສອງ ສາມ ສີ່ ຫ້າ ຫົກ ເຈັດ. ໂອ້ ຄົນລາວ ຄົນໄທມາ ໄປໄທມາຄຳມາ ເອີ ໄປເພີຊຽງຂວາງ ນີ້ຄືກັນນີ້. ກິນນີ້ແລ້ວກ່ອນແມ່ ກິນນີ້ຈັກຄຳກ່ອນ ແລ້ວກິນເບຍໄດ້. ເອົາໄປເອົາມາມີໄທຊຽງຂວາງເນາະ. ວຽງຄືຈະຢູ່ອັນບ້ານອັນນີ້. ເອີ ຢູ່ບ້ານວຽງ ນີ້ຢູ່ເຄືດຽວເຂົາ. ບ້ານກາຍບ້ານກູໄປອີກ ສາມຊັ້ນ. ບ້ານວຽງດຳເນີນ ກາຍບ້ານພໍ່ໂບໄປອີກ ກາຍບ້ານພໍ່ໂບ ກາຍບ້ານພໍ່ໂບ ໝົດບ້ານເຂົາມັນ ບ້ານກູກ່ອນ. ເອີ ນ້ຳໜັກຈ່ອຍໂພດ. ເອີ ຮອດບ້ານນັ້ນ ອັນນ່າ ບ້ານກໍ ແລ້ວຈະຮອດບ້ານພູນ. ບໍ່ໄກແຮງວ່າສູ ຮະ ຮອດບ້ານປຽກ. ບໍ່ໄກແຮງວ່າ ໄປບໍ່ເມົາລົດ. ບໍ່ 6 ຊົ່ວໂມງ 6 ຊົ່ວໂມງ. ຕາຍ ຕາຍ ຕາຍ. 6 ຊົ່ວໂມງ. 6 ຊົ່ວໂມງ. ຜູ້ນີ້ຈະແມ່ນເມົາລົດດຸເດືອດສຸດແຫຼະ. ໄປດຽວລາບ ແຕ່ເຮົາຍັງບໍ່ຢາກໄປ. ແມ່ອີຕຸ້ຍລາວບໍ່ໄປນະຕອນນັ້ນ. ໄປວຽງຂວາງນະ. ຂະໜາດໄປອັນນີ້ກໍຍັງເມົາເປະເມົາແປນລະ. ບ້ານອັນນ້ອງເພີອີສີນີ້ມັນຄືກັນ ແຕ່ແມ່ນຢູ່ບ້ານອັນພໍ່ລຸງກັນ ລຸງວຽງກັບອ້າຍວຽງ ແຕ່ວ່າເຖົ້າຕາຍລະ. ໂອ້ ບໍ່ໄດ້ໄປດົນລະ. ຜັກມັນບໍ່ກິນ. ໄປແຕ່ຕອນ 2015. ເອົາກິນ ເອົາກະລ່ອນກັບເອົາກຸ້ງມັນ. ຍຳເລີຍ. ກິນບໍ່ເອງ. ມາມຽມເຄື່ອງໄດ້ໄປຫຼິ້ນຕະຫຼອດຕອນເຂົ້າໂຮງຮຽນ. ປ້າກໍມາວ່າ ໂອ້ ມາ ແຕ່ນ້ອຍເດ້ ພໍ່ມັນມາ ພໍ່ມັນກັບຕົວລົດມາ. ພໍ່ມັນລົດຄັນນັ້ນໄປ ລົດອັນ ພໍ່ມັນບໍ່ມີນ້ຳມັນ ໄປຊອກເຕີມນ້ຳມັນບໍ່ໄດ້ ໝົດມື້ນັ້ນນະ ລົດຊາເລັ້ງຂອງມັນ ແລ້ວຕົວນັ້ນກູເຕີມໄວ້ແລ້ວ ຕົວນັ້ນ ຂອງມັນກໍ ຕອນນີ້ໝູ່ວຽງກໍເມືອໝົດລະ. ຍັງເຫຼືອແຕ່ສອງຄົນ. ເຫຼືອແຕ່ສອງຄົນ. ມື້ອື່ນຕອນແລງແມ່ນບໍ່? ຕອນແລງຈະມາຊອຍຊີ້ນ. ຕອນແລງມາຊອຍຊີ້ນ ເພາະວ່າກຽມບຸນບ້ານ ບຸນບ້ານແມ່ນວັນທີ 7 ວັນທີ 8 ເດ້ ມື້ອື່ນກໍວັນທີ 7 ລະ. ອັນນີ້ແມ່ນໝູ່ເພິ່ນມາເບິດລະ. ຍັງແຕ່ຫຼານກັບ ອັນນີ້ໄດ້ມ້ຽນສອງຄົນເດີບັດນີ້. ປາກບໍ່ໄດ້. ເອົາ ສຳລັບຄລິບວິດີໂອນີ້ກໍຂໍຕົວລາທຸກຄົນໄປກ່ອນເດີ. ຝາກທຸກຄົນກົດຕິດຕາມ ກົດໄລຊ່ອງຕິກສາວລາວລອງຊານແດ່ເດີ. ບາຍບາຍ. ຕັດລົງໄວ້ແລ້ວຕອນນີ້. ເອົາ ຢ່າໂປ້ຫຍັງ ບາຍບາຍ. ບາຍບາຍນະ. ເອົາອອກກໍແມ່ຕິກເຮັດມືແມ່. ລົບອອກຕິກຕົວນັ້ນ.